ນ້ຳຖ້ວມຢູ່ບ້ານສີມະໂນ ນີ້ເນາະ ໂຮງຮຽນບ້ານສີມະໂນເກືອບໄປເບິດບ້ານແລ້ວເນາະ. ໜ່ວຍງານພາກລັດເພິ່ນມາຊ່ວຍເນາະ. ລົດດຽວນີ້ແອອັດຕິດເລີຍເນາະ. ມັນລະດົມກັນມາຊ່ວຍຢູ່ທາງສີມະໂນພີ້ລະນີ້. ໜ່ວຍງານໄຟຟ້າລາວແດ່ ໜ່ວຍງານຫຼາຍໜ່ວຍງານພາກລັດ ທັງຕຳຫຼວດທະຫານແດ່ ເຕັມເນາະ ຫຼາຍທີມງານ. ລົດຈົນຕິດເຕັມທາງເລີຍ. ບ່ອນທາງຂາດເພິ່ນເອົາໄຖມາໃສ່ເນາະ. ເຮືອນປະຊາຊົນຖ້ວມເບິດລະ. ຫົນທາງກະຄົນທີ່ມາຊ່ອຍເນາະ ນີ້ ເຕັມເບິດເລີຍ. ເສັ້ນທາງໂຕນີ້ມັນຂາດຢູ່ບ່ອນນີ້ເນາະ ນ້ຳມັນລົງຜ່າທາງໄປ. ທາງພາກລັດເພິ່ນໄດ້ເອົາກະສອບ ເອົາຊາຍມາໄວ້ຕຽມກັ້ນ ລະດົມກຳລັງມາຫຼາຍຢູ່ເນາະ. ນ້ຳແດ່ ນ້ຳດື່ມແດ່. ໜ່ວຍງານໄຟຟ້າລາວ ຫຼາຍຄົນມາເນາະ. ກຳລັງລະດົມກັນມາຢູ່ທາງວຽງພຸ້ນແຫຼະ ພາກລັດເນາະ. ຈົນບໍ່ມີບ່ອນຈອດເນາະ ຄົນເຕັມເລີຍດຽວນີ້ ຢູ່ທາງບ້ານສີມະໂນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນເນາະ. ວັນທີ 14 ເດືອນ 9 2024 ຕອນນີ້ຢູ່ທາງສີມະໂນ. ນີ້ ນ້ຳຂຶ້ນມາຫຼາຍ. ເອົາໃສ່ແບ້ນະ ຈູງແບ້ມາແລ້ວ. ເອົາໄວ້ໃສນະ? ເອົາໄປໄວ້ໃສນີ້? ແລ້ວອອກມາກ່ອນນີ້ນະ. ໂອ້ ແບ້ກໍຂີ່ເຮືອມາ. ລົງ ລົງ ລົງ. ກຽມເກັບເຄື່ອງ. ລົງ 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 ລົງ. ອ້າວ ມັນກໍໄປເອົາເຮີ້ຍ ນີ້ ຂອງນີ້ມັນເປັນ ອົບພະຍົບໜີນ້ຳ ອົບພະຍົບໜີນ້ຳລະ ນ້ຳຂຶ້ນຫຼາຍ ອົບພະຍົບໜີ.